ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ຮ່ວມກັບສະມາຄົມນັກຂ່າວແຫ່ງປະເທດລາວ ຈັດພິທີປູກຕົ້ນໄມ້ ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດ ແລະ ວັນເດັກນ້ອຍສາກົນ. ໃນວັນທີ 1 ມິຖຸນາ 2026 ທີ່ບ້ານໂຄກແຮ່ ເມືອງສັງທອງ ນະຄອນຫຼວງວຽງຈັນ, ນຳໂດຍທ່ານ ດາວອນ ພະຈັນທະວົງ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ, ທ່ານ ສະຫວັນຄອນ ລາຊະມົນຕີ ປະທານສະມາຄົມນັກຂ່າວແຫ່ງຊາດລາວ, ມີບັນດານ້ອງໆ ທີມໂຄງການຂ່າວສີຂຽວ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການປູກຕົ້ນໄມ້ໃນຄັ້ງນີ້ແມ່ນເພື່ອເປັນການປະກອບສ່ວນເຂົ້າໃນຂະບວນການປູກຕົ້ນໄມ້ແຫ່ງຊາດ ແລະ ເປັນການປົກປັກຮັກສາສິ່ງແວດລ້ອມ ແລະ ເພີ່ມພື້ນທີ່ສີຂຽວ, ທັງເປັນການສ້າງພື້ນທີ່ສີຂຽວ, ສ້າງອາກາດບໍລິສຸດ ແລະ ຄວາມຊຸ່ມຊື່ນໃຫ້ກັບປະເທດເຮົາ. ເຊິ່ງຕົ້ນໄມ້ທີ່ນຳມາປູກໃນຄັ້ງນີ້ ມີຕົ້ນໄມ້ຍາງຈຳນວນ 120 ຕົ້ນ. ການປູກຕົ້ນໄມ້ຢູ່ສວນຂ້າພະເຈົ້າ. ການຮ່ວມໃຈຮ່ວມແຮງໃນຄັ້ງນີ້ບໍ່ແມ່ນພຽງແຕ່ການປູກຕົ້ນໄມ້, ແຕ່ເປັນການຮ່ວມກັນສ້າງຄວາມຂຽວງາມ, ຮັກສາສິ່ງແວດລ້ອມ ແລະ ສົ່ງຕໍ່ທຳມະຊາດໃຫ້ລູກຫຼານໃນອະນາຄົດ. ຢູ່ນະຄອນວຽງຈັນກໍມີໂຄງການເຂົາເຈົ້າແລ່ນ Run for Our Forest ເຂົາເຈົ້າຈັດສາມມື້ ແຕ່ເຮົາຈັດຢູ່ພີ້ເນາະ. ການປູກຕົ້ນໄມ້ຍັງເປັນການສ້າງຈິດສຳນຶກໃຫ້ແກ່ທຸກຄົນໃນສັງຄົມ ເພື່ອຮ່ວມກັນອະນຸລັກທຳມະຊາດ, ຮັກສາສິ່ງແວດລ້ອມ, ທັງເປັນການສ້າງຂະບວນການໃນວັນປູກຕົ້ນໄມ້ແຫ່ງຊາດ. ພ້ອມນັ້ນ ຍັງເປັນການປູກຈິດສຳນຶກໃຫ້ທຸກພາກສ່ວນໃນສັງຄົມເຫັນໄດ້ຄຸນຄ່າຂອງການອະນຸລັກປ່າໄມ້ ແລະ ຮ່ວມກັນຮັກສາຊັບພະຍາກອນທຳມະຊາດໃຫ້ຄົງຢູ່ຄູ່ຄົນເຮົາຕະຫຼອດໄປ.